ສະບາຍດີເພື່ອນໆທຸກຄົນເນາະ ພົບກັບຂ້າພະເຈົ້າອີກແລ້ວເນາະ. ເຊິ່ງໃນຄລິບກ່ອນ ຂ້າພະເຈົ້ານີ້ແມ່ນຈະເອົາລົງແຕ່ວິທີການລົງທະບຽນ ບວກກັບວິທີການຖອນເງິນຈາກແອັບຕົວນີ້ເນາະທຸກຄົນເນາະ. ຂ້າພະເຈົ້າເຄີຍຖອນນີ້ ປະຫວັດການຖອນກໍຄືປະມານ 2 ລ້ານປາຍເນາະ. ຜູ້ໃດທີ່ວ່າເບິ່ງຄລິບກ່ອນກໍຈະເຫັນເນາະ. ນີ້ ສົມມຸດວ່າເຮົາຢາກແນະນຳຕໍ່ນີ້ ກໍສາມາດຄລິກທີ່ຄັດລອກລິງຕົວນີ້ທຸກຄົນ ຄ້າຍໆແອັບໂຊກໄຊນັ້ນແຫຼະ ຄັນຊິເວົ້າເນາະ. ອັນນີ້ແມ່ນຂ້າພະເຈົ້າຈະມາອະທິບາຍວິທີການຫາລາຍໄດ້ເສີມ ຫຼືວ່າສ້າງລາຍໄດ້ເນາະ ສຳລັບພໍ່ຄ້າແມ່ຄ້າຂາຍເລກວ່າຊັ້ນຊະເນາະ. ແຕ່ວ່າຕົວນີ້ນີ້ ສົມມຸດວ່າເຮົາຕ້ອງການຈະເປັນແມ່ເລກເອງເນາະທຸກຄົນເນາະ. ກໍລະນີເຮົາໄປເຮັດວຽກນອກບ້ານ ຢ່າງເຊັ່ນວ່າສວນກ້ວຍ ສວນອ້ອຍ ສົມມຸດວ່າມັນບໍ່ມີຄົນຂາຍເລກ ແຕ່ວ່າເຮົານີ້ຈະຂາຍເອງ ສົມມຸດວ່າເນາະ ກໍຄືກ່ອນອື່ນໝົດແມ່ນເຮົາຕ້ອງຝາກເງິນເຂົ້າກ່ອນ ຫຼືວ່າເຕີມເງິນທຸກຄົນເນາະ. ເຮົາຕ້ອງເຕີມເງິນ ຕົວຢ່າງວ່າ 4-5 ແສນບໍ ເຮົາເຕີມໃນແອັບ ເພື່ອເວລາເຮົາມີລູກຄ້າຊື້ນຳຫັ້ນນະເນາະ. ກໍຄືເນາະ ຕົວນີ້ນີ້ແມ່ນຫຼາຍໆຄົນບໍ່ເຂົ້າໃຈເນາະ ເພາະວ່າແອັບຕົວນີ້ນະ ມັນຈະໃຫ້ ເພາະວ່າແອັບຕົວນີ້ນະ ມັນໃຫ້ເປີເຊັນ ຫຼືວ່າມັນຈ່າຍສູງໃຫ້ເຮົາເນາະ. ອັນນີ້ເຮົາມາສັງເກດເບິ່ງ ເວລາເຮົາໄປຊື້ເລກຈົດນຳພໍ່ຄ້າແມ່ຄ້າເນາະ ສົມມຸດວ່າເຮົາຊື້ເລກ ຕົວຢ່າງວ່າສອງໂຕນີ້ ປົກກະຕິແລ້ວເຮົາຈະໄດ້ຮັບປະມານ 70 ພັນ ຫຼືວ່າ 60 ພັນເນາະ ຕໍ່ງວດຫັ້ນນະ ຄັນວ່າເຮົາຊື້ 1,000 ຫັ້ນນະ. ສົມມຸດວ່າເຮົາຖືເລກສາມໂຕເດ້ ຖືເລກສາມໂຕ ຄັນເຮົາຊື້ 1,000 ເຮົາຈະໄດ້ຮັບ ຄັນວ່າແບບເລກຈົດທົ່ວໄປທີ່ວ່າເຮົາຊື້ນຳແມ່ຄ້າຫັ້ນນະເນາະ ເຮົາຈະໄດ້ຮັບແຕ່ປະມານ ຄັນວ່າເຮົາຊື້ແບບນຳແມ່ຄ້າຂາຍເລກຈົດທຳມະດາຫັ້ນນະເນາະ ເຮົາຊິຖື ສົມມຸດວ່າເຮົາຊື້ 1,000 ນີ້ ເຮົາຖືເລກສາມໂຕນີ້ ເຮົາຈະໄດ້ຮັບປະມານ 4-5 ແສນເນາະທຸກຄົນເນາະ. ແຕ່ວ່າແອັບຕົວນີ້ນະ ມັນໃຫ້ເຮົາກໍຄື 7 ແສນເນາະ. ເມື່ອ 7 ແສນ ສົມມຸດວ່າເນາະ ເຮົາໄດ້ຊື້ໃຫ້ລູກຄ້າ ສົມມຸດວ່າລູກຄ້າຖືກນຳເຮົາຫັ້ນນະ ສົມມຸດເດີ ສົມມຸດວ່າເຮົາມີລູກຄ້ານີ້ຖືກເລກນຳເຮົາເນາະ ຕົວຢ່າງວ່າລາວຖືກເລກສາມໂຕເນາະ 1,000 4 ແສນເນາະທຸກຄົນເນາະ ຕົວຢ່າງວ່າເດ້ ກຳໄລເຮົານີ້ ຫຼືວ່າເຮົາໄດ້ຄ່ານາຍໜ້າ 3 ແສນແລ້ວເດ້ ເຮົາໄດ້ແບບຟຣີໆເດ້ທຸກຄົນ. ເຮົາຈະໄດ້ເງິນແບບນັ້ນເນາະ ສົມມຸດວ່າ 1,000 ຕໍ່ 60 ພັນ ຫຼືວ່າ 70 ເນາະ ໜ້າຈະແມ່ນ 70 ເນາະ ລົບ 90 ນີ້ 20 ພັນນີ້ ເຮົາກໍໄດ້ເປັນເງິນກຳໄລຂອງເຮົາທຸກຄັ້ງທີ່ວ່າເຮົາຂາຍ ຖ້າຫາກວ່າມີລູກຄ້າຖືກເນາະ ແຕ່ຖ້າຫາກວ່າລູກຄ້າບໍ່ຖືກເດ້ ເຮົາກໍບໍ່ໄດ້ ເຂົາກໍບໍ່ໄດ້ເນາະທຸກຄົນເນາະ. ປະມານນີ້ນະທຸກຄົນ ເຂົ້າໃຈບໍ່? ວິທີສ້າງລາຍໄດ້ຂອງມັນນະ ນອກຈາກເຮົາຈະໄດ້ຄ່າຂາຍເລກເອງແລ້ວ ເຮົາສາມາດແນະນຳໝູ່ ຫຼືວ່າເຮົາໄດ້ຮັບຄ່ານາຍໜ້າຄືກັນທຸກຄົນເນາະ. ນີ້ຕົວຢ່າງວ່າ ຊັ້ນທີໜຶ່ງກໍຄືຄົນທີ່ວ່າສະໝັກນຳເຮົາໂດຍກົງເນາະ. ນີ້ ຊັ້ນທີສອງແມ່ນໝູ່ຂອງໝູ່ນີ້. ປະຫວັດການຄືນເງິນ ຄືເຮົາໄດ້ເງິນຄ່າແນະນຳແຕ່ລະງວດເນາະ ມັນຈະສະສົມຫັ້ນແຫຼະເນາະ. ບາງທີເຂົາມັກຊື້ຫຼາຍນີ້ ເຮົາກໍໄດ້ຫຼາຍ. ອັນນີ້ແມ່ນມັນເໝາະສຳລັບພໍ່ຄ້າແມ່ຄ້າຂາຍເລກ ກໍລະນີທີ່ວ່າໄປເຮັດວຽກນອກບ້ານເນາະ ຢ່າງເຊັ່ນວ່າສວນກ້ວຍສວນອ້ອຍຫັ້ນແຫຼະທຸກຄົນເນາະ. ມັນໄດ້ແທ້ເດີທຸກຄົນເດີ ເຮົາສາມາດຊື້ຫວຍກໍໄດ້ນີ້. ນີ້ ມັນມີຫວຍໄທ ຫວຍລາວ ຫວຍຫວຽດ ຄົບໃນນີ້ນະ. ຖ້າວ່າບໍ່ເຂົ້າໃຈກໍສາມາດທັກຖາມໄດ້ອີກເດີທຸກຄົນເດີ.